ເດ້ ເລີ່ມສຸກແລ້ວເດ້ຕອນນີ້. ແລງ ຮອດກັນໜ້ອຍເດ້ເນາະ. ນີ້ກໍເປັນເລົ້າເຂົ້າ. ນີ້ສຸກແລ້ວເດ້ ເຫຼືອງເບິດແລ້ວເດ້ນີ້ ເຮົາຊິໄດ້ກ່ຽວແລ້ວນີ້ ອີກປະມານທິດໜຶ່ງບໍ່ຮອດຊ້ຳ ຖ້າໄດ້ແດດອີກປະມານ 5-6 ມື້ນີ້ ຊິໄດ້ກ່ຽວເບິດແລ້ວນີ້. ອັນນີ້ກໍເປັນໜອງສະເຮົາເນາະ ໄດ້ປ່ອຍປາປະມານ 400-500 ໂຕຫັ້ນແຫຼະ ປະມານນັ້ນແຫຼະ. ແຕ່ຕອນນີ້ປາຈັກຊິຍັງເຫຼືອຫຼາຍປານໃດນະ ເພາະວ່າຝົນຕົກບາງຢ່າງກໍໄດ້ຖ້ວມເບິດ. ເປັນໜອງສະຂອງເຮົາເນາະນີ້ເນາະ. ຕັກ ປາຈີນປ່ອຍເກືອບປະມານ 200 ໂຕ ຄືຊິເບິດແລ້ວ ຈັກຍັງເຫຼືອຫຼາຍປານໃດນີ້.